ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາຕິດຕາມຮັບຊົມຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກທ່ຽງປະຈຳວັນຄານ ວັນທີ 18 ສິງຫາ 2026 ນຳສະເໜີຂ່າວພາກທ່ຽງໃນມື້ນີ້ ຄຳຫຼ້າ ຄັນທະວົງ. ທ່ານຜູ້ຊົມ, ສຳລັບຂ່າວພາກທ່ຽງທຳອິດນີ້ ພວກເຮົາຈະມາເລີ່ມກັນທີ່ຂ່າວຂອງທ່ານນາຍົກລັດຖະມົນຕີໄດ້ຊີ້ນຳວຽກງານຢູ່ຕາແສງຫຼວງຂອນ ເມືອງຫຼວງນ້ຳທາ ເອົາໃຈໃສ່ໃນການຍົກລະດັບຄວາມຮູ້ຄວາມສາມາດໃຫ້ກັບບຸກຄະລາກອນຂັ້ນຕາແສງ ແລະ ບ້ານ ເພື່ອກາຍເປັນທ້ອງຖິ່ນທີ່ໝັ້ນຄົງ, ປະຊາຊົນມີຊີວິດການເປັນຢູ່ນັບມື້ນັບດີຂຶ້ນ. ພາຍຫຼັງສຳເລັດການເຄື່ອນໄຫວຊີ້ນຳວຽກງານເສດຖະກິດຢູ່ເຂດເສດຖະກິດບໍ່ເຕັນແດນງາມ ມາໃນວັນທີ 17 ສິງຫາ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີໄດ້ເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ຕາແສງຫຼວງຂອນ ເມືອງ ແລະ ແຂວງຫຼວງນ້ຳທາ, ມີທ່ານເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມຄະນະນຳຂອງແຂວງ, ເມືອງຫຼວງນ້ຳທາ ແລະ ປະຊາຊົນທ້ອງຖິ່ນດັ່ງກ່າວໃຫ້ການຕ້ອນຮັບ. ທ່ານເລຂາພັກເມືອງໄດ້ລາຍງານໃຫ້ຊາບວ່າ ເມືອງຫຼວງນ້ຳທາປະກອບມີ 78 ບ້ານ, ມີສີ່ຕາແສງ, ຕາແສງທົ່ງອົ້ມ, ຕາແສງຫຼວງຂອນ, ຕາແສງທົ່ງປຸງ ແລະ ຕາແສງນາເຕີຍ. ໃນນັ້ນ ຕາແສງຫຼວງຂອນເປັນຕາແສງໜຶ່ງທີ່ຂຶ້ນກັບອົງການປົກຄອງເມືອງ, ໄດ້ຮັບການປະກາດສ້າງຕັ້ງໃນວັນທີ 25 ທັນວາ 2025 ເຊິ່ງຕັ້ງຢູ່ທິດໃຕ້ຂອງເມືອງຫຼວງນ້ຳທາ, ຫ່າງຈາກຫ້ອງວ່າການເມືອງ 4.5 ກິໂລແມັດ, ມີເນື້ອທີ່ທັງໝົດ 54,000 ກວ່າເຮັກຕາ, ເນື້ອທີ່ພູດອຍກວມ 44.44 ສ່ວນຮ້ອຍ, ທິດເໜືອຕິດກັບຕາແສງທົ່ງອົ້ມ, ທິດໃຕ້ຕິດກັບເມືອງວຽງພູຄາ, ທິດຕາເວັນອອກຕິດກັບຕາແສງທົ່ງປຸງ, ທິດຕາເວັນຕົກຕິດກັບເມືອງສິງ, ປະກອບມີ 18 ບ້ານ, ມີ 4,300 ກວ່າຄອບຄົວ, 3,600 ກວ່າຫຼັງຄາ, ພົນລະເມືອງ 19,000 ກວ່າຄົນ, ຍິງ 9,500 ກວ່າຄົນ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ໃຫ້ກຽດໂອ້ລົມ ແລະ ທິດຊີ້ນຳຕໍ່ວຽກງານຈຸດສຸມຂອງຕາແສງບາງດ້ານ, ເປັນຕົ້ນເພີ່ມທະວີການສຶກສາອົບຮົມການເມືອງແນວຄິດຂອງພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າ, ມີສະຕິລະວັງຕົວຕໍ່ກົນອຸບາຍທຳລາຍຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ພາຍໃນຕາແສງ ແລະ ເຂດຊາຍແດນ, ສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕິດພັນກັບການພັດທະນາທີ່ຍືນຍົງ ແລະ ສີຂຽວ, ສົ່ງເສີມການປູກຝັງລ້ຽງສັດເປັນສິນຄ້າ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ປາກົດຜົນເປັນຈິງ. ສູ້ຊົນຈັດຕັ້ງປະຕິບັດແຜນການຜະລິດປະຈຳປີ ເປັນຕົ້ນການຜະລິດກະສິກຳ, ເຊິ່ງເຫັນວ່າໄລຍະຜ່ານມາເກີດມີໄພນ້ຳຖ້ວມ, ສືບຕໍ່ເອົາໃຈໃສ່ຢ່າງໃກ້ຊິດເພື່ອກຽມພ້ອມຮັບມືກັບໄພພິບັດທາງທຳມະຊາດໃຫ້ທົ່ວເຖິງ ແລະ ທັນການ. ປະຕິບັດ 11 ຕົວຊີ້ວັດດ້ານການພັດທະນາ, ເອົາໃຈໃສ່ຕິດຕາມການລັກລອບຂຸດຄົ້ນຄຳ, ການດູດແຮ່ຊາຍຫີນບໍ່ຖືກຕ້ອງຕາມລະບຽບການ, ປັບປຸງກົນໄກບໍລິຫານລັດ ຜ່ານລະບົບປະຕູດຽວ ແລະ ຫັນເປັນດິຈິຕອນ, ຝຶກອົບຮົມຍົກລະດັບຄວາມຮູ້ຄວາມສາມາດໃຫ້ກັບບຸກຄະລາກອນຂັ້ນຕາແສງ ແລະ ບ້ານ, ພ້ອມທັງສ້າງຕາແສງຫຼວງຂອນກາຍເປັນທ້ອງຖິ່ນທີ່ໝັ້ນຄົງ, ປະຊາຊົນມີຊີວິດການເປັນຢູ່ນັບມື້ນັບດີຂຶ້ນ. ໂອກາດນີ້ ທ່ານນາຍົກລັດຖະມົນຕີພ້ອມດ້ວຍຄະນະ ກໍໄດ້ລົງຕິດຕາມສະພາບຜົນກະທົບໄພພິບັດຢູ່ເຂດບ້ານທົ່ງດີ ແລະ ບ້ານນ້ຳດີ ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ, ເຊິ່ງໃນນີ້ໂຄງການຕາດນ້ຳດີກໍໄດ້ຮັບຜົນເສຍຫາຍຫຼາຍສົມຄວນຈາກໄພທຳມະຊາດ, ເຊິ່ງໃນຕອນເຊົ້າຂອງວັນທີ 11 ສິງຫາ 2026 ທີ່ຜ່ານມາ ໄດ້ເກີດເຫດມີນ້ຳປ່າໄຫຼຊຸຖ້ວມຕາດນ້ຳດີເປັນຄັ້ງທີສອງ, ໂດຍຢູ່ໃນໄລຍະທີ່ຕາດກຳລັງສືບຕໍ່ປັບປຸງກໍ່ສ້າງ ແລະ ບູລະນະຄືນຈາກໄພພິບັດຄັ້ງກ່ອນ, ເຊິ່ງໂຄງການຢູ່ໃນໄລຍະກໍ່ສ້າງຮ້ານອາຫານ ແລະ ເຮືອນຄົວໄດ້ພຽງ 70 ສ່ວນຮ້ອຍ. ເຫດການທີ່ເກີດຂຶ້ນໄດ້ສົ່ງຜົນກະທົບ ແລະ ສົ່ງຜົນເສຍຫາຍ ເປັນຕົ້ນແມ່ນອາຄານຮ້ານອາຫານ, ໜ້າຕາດ, ໂຄງສ້າງກິດຈະກຳເດັກ, ລານຈອດລົດ, ລານສະແດງ, ພັນໄມ້ກະສິກຳ, ຫ້ອງນ້ຳ, ເຄື່ອງໃຊ້ໄຟຟ້າ, ເຄື່ອງມືກໍ່ສ້າງ, ວັດສະດຸກໍ່ສ້າງ, ໂຕະຕັ່ງ ແລະ ພາຫະນະລົດໃຫຍ່ສາມຄັນ. ນອກນີ້ ພໍ່ແມ່ປະຊາຊົນພາຍໃນບ້ານໄດ້ຮັບຜົນເສຍຫາຍ ເປັນຕົ້ນແມ່ນໄດ້ມີນ້ຳໄຫຼຊຸເອົາເຮືອນຂອງປະຊາຊົນເສຍຫາຍຈຳນວນຫົກຫຼັງ, ຜົນລະປູກ, ເນື້ອທີ່ນາ ແລະ ໜອງປາເສຍຫາຍຈຳນວນໜຶ່ງ. ໃນໂອກາດລົງຢ້ຽມຢາມ ແລະ ເບິ່ງຜົນເສຍຫາຍຄັ້ງນີ້ ຍັງໄດ້ມອບທຶນ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງໃຫ້ແກ່ເມືອງດັ່ງກ່າວ ເພື່ອຊ່ວຍເຫຼືອຄອບຄົວໄດ້ຮັບຜົນກະທົບທີ່ເສຍຫາຍຕື່ມອີກ. ໄປຕໍ່ທີ່ພິທີລົງນາມຂອບເຂດການປະຕິບັດວຽກງານຂອງຜູ້ຕາງໜ້າການທ່ອງທ່ຽວລາວປະຈຳປະເທດຍີ່ປຸ່ນ, ເຊິ່ງການລົງນາມຄັ້ງນີ້ຖືເປັນການສືບຕໍ່ການຮ່ວມມືໃນການໂຄສະນາ ແລະ ສົ່ງເສີມຕະຫຼາດການທ່ອງທ່ຽວລາວຢູ່ປະເທດຍີ່ປຸ່ນ ທີ່ເປັນຕະຫຼາດສຳຄັນຂອງການທ່ອງທ່ຽວລາວ. ໃນວັນທີ 17 ສິງຫາ 2026 ກະຊວງວັດທະນະທຳ ແລະ ການທ່ອງທ່ຽວ ມີພິທີລົງນາມຂອບການປະຕິບັດວຽກງານຂອງຜູ້ຕາງໜ້າການທ່ອງທ່ຽວລາວປະຈຳປະເທດຍີ່ປຸ່ນ. ຕາງໜ້າລົງນາມໂດຍທ່ານນາງ ມະນີສາຄອນ ທຳມະວົງໄຊ ຫົວໜ້າກົມສົ່ງເສີມຕະຫຼາດການທ່ອງທ່ຽວ ແລະ ທ່ານ ຊິເງໂຍຊິ ອາເບະ ປະທານບໍລິສັດ ຈຳປິງທົວ ຈຳກັດ. ເຂົ້າຮ່ວມໃນພິທີລົງນາມຄັ້ງນີ້ໂດຍທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ຕາງໜ້າຈາກຫ້ອງການກະຊວງວັດທະນະທຳ ແລະ ການທ່ອງທ່ຽວ, ກົມທີ່ກ່ຽວຂ້ອງຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ພາກສ່ວນທີ່ກ່ຽວຂ້ອງ. ການລົງນາມຂອບເຂດການປະຕິບັດວຽກງານຂອງຜູ້ຕາງໜ້າການທ່ອງທ່ຽວລາວປະຈຳປະເທດຍີ່ປຸ່ນຄັ້ງນີ້ ຖືເປັນການສືບຕໍ່ການຮ່ວມມືໃນການໂຄສະນາ ແລະ ສົ່ງເສີມຕະຫຼາດການທ່ອງທ່ຽວລາວຢູ່ປະເທດຍີ່ປຸ່ນ, ເຊິ່ງເປັນຕະຫຼາດສຳຄັນຂອງການທ່ອງທ່ຽວລາວ. ປັດຈຸບັນເຫັນວ່າສາຍພົວພັນການຮ່ວມມືລະຫວ່າງສອງປະເທດ ລາວ-ຍີ່ປຸ່ນ, ຍີ່ປຸ່ນ-ລາວ ນັບມື້ເຕີບໃຫຍ່ເຂັ້ມແຂງ, ນະໂຍບາຍອຳນວຍໃນການສົ່ງເສີມການທ່ອງທ່ຽວໄດ້ຮັບການປັບປຸງດີຂຶ້ນ ແລະ ບໍລິສັດຈຳປິງທົວໄດ້ປະກອບສ່ວນຢ່າງຕັ້ງໜ້າໃນການເຄື່ອນໄຫວວຽກງານໂຄສະນາການທ່ອງທ່ຽວລາວຢູ່ປະເທດຍີ່ປຸ່ນ ຕາມຂອບເຂດສິດ ແລະ ໜ້າທີ່ຄວາມຮັບຜິດຊອບ ທີ່ໄດ້ຮັບມອບໝາຍ ເຊັ່ນ ການໂຄສະນາເຜີຍແຜ່ ແລະ ນຳສະເໜີຂໍ້ມູນຂ່າວສານການທ່ອງທ່ຽວລາວຕໍ່ບໍລິສັດທ່ອງທ່ຽວ, ນັກຂ່າວ, ສື່ມວນຊົນ, ນັກຮຽນ, ນັກສຶກສາ, ມະຫາວິທະຍາໄລຂອງຍີ່ປຸ່ນ, ການຂຽນບົດຄວາມກ່ຽວກັບການທ່ອງທ່ຽວລາວ ລົງວາລະສານໂທລະພາບ ແລະ ສື່ໂຄສະນາຂອງຍີ່ປຸ່ນ, ຊ່ວຍແປຂໍ້ມູນການທ່ອງທ່ຽວລາວເພື່ອສ້າງເປັນສິ່ງພິມໂຄສະນາການທ່ອງທ່ຽວ, ຊຸກຍູ້ອຳນວຍຄວາມສະດວກ ໃຫ້ແກ່ຄະນະນຳ ແລະ ຄະນະວິຊາການຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ເຂົ້າຮ່ວມງານບຸນລາວປະຈຳປີທີ່ໂຕກຽວ ປະເທດຍີ່ປຸ່ນ, ຊຸກຍູ້ ແລະ ຕິດຕາມການຈັດຕັ້ງປະຕິບັດໂຄງການຟື້ນຟູຊຸມຊົນແບບມີສ່ວນຮ່ວມຢູ່ເມືອງວຽງໄຊ ແຂວງຫົວພັນ ແລະ ອື່ນໆ, ເຊິ່ງເປັນປັດໄຈສຳຄັນໜຶ່ງເຮັດໃຫ້ນັກທ່ອງທ່ຽວຍີ່ປຸ່ນເດີນທາງມາທ່ຽວລາວ ມີອັດຕາສ່ວນເພີ່ມຂຶ້ນໃນແຕ່ລະປີ, ເປັນຕົ້ນແມ່ນໃນປີ 2022 ມີຈຳນວນ 6800 ກວ່າເທື່ອຄົນ, ປີ 2023 ມີຈຳນວນ 24,800 ກວ່າເທື່ອຄົນ, ປີ 2024 ມີຈຳນວນ 28,900 ກວ່າເທື່ອຄົນ ແລະ ປີ 2025 ມີຈຳນວນ 33,700 ກວ່າເທື່ອຄົນ ແລະ 6 ເດືອນຕົ້ນປີ 2026 ແມ່ນ 23,100 ກວ່າເທື່ອຄົນ, ເພີ່ມຂຶ້ນແມ່ນ 36 ສ່ວນຮ້ອຍ ຖ້າທຽບໃສ່ປີ 2025. ພາຍຫຼັງພິທີລົງນາມຂອບເຂດການປະຕິບັດວຽກງານຢ່າງເປັນທາງການ, ບໍລິສັດຈຳປິງທົວຈະສຸມໃສ່ປະຕິບັດໜ້າທີ່ເປັນຜູ້ຕາງໜ້າການທ່ອງທ່ຽວລາວປະຈຳຍີ່ປຸ່ນດ້ວຍຄວາມຮັບຜິດຊອບ ແລະ ເຂັ້ມແຂງ, ສ້າງແຜນກິດຈະກຳໂຄສະນາ ແລະ ສົ່ງເສີມການທ່ອງທ່ຽວລາວຢູ່ຍີ່ປຸ່ນຢ່າງມີຈຸດສຸມ, ສອດຄ່ອງ ແລະ ກວ້າງຂວາງ ດ້ວຍຫຼາຍຮູບການ ແລະ ວິທີການ, ໂດຍມີການປະສານສົມທົບກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳຍີ່ປຸ່ນຢ່າງໃກ້ຊິດຕິດແທບ. ພ້ອມນີ້ກໍມີການສະຫຼຸບລາຍງານການຈັດຕັ້ງປະຕິບັດວຽກງານແຕ່ລະໄລຍະ ແລະ ເຮັດໃຫ້ຕົວເລກນັກທ່ອງທ່ຽວຍີ່ປຸ່ນເດີນທາງເຂົ້າມາທ່ຽວລາວນັບມື້ນັບເພີ່ມຂຶ້ນ. ຄະນະໂຄສະນາອົບຮົມສູນກາງພັກໄດ້ຈັດສູນອົບຮົມຍົກລະດັບຄວາມຮູ້ວຽກງານກວດກາປະຈຳປີ 2026 ໃຫ້ສະມາຊິກພັກ, ພະນັກງານລັດຖະກອນ, ຜູ້ທີ່ເຮັດວຽກງານກວດກາຢູ່ບັນດາໜ່ວຍພັກ, ຄະນະພັກຮາກຖານ ແລະ ອົງການຈັດຕັ້ງມະຫາຊົນທີ່ຂຶ້ນກັບອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ. ສູນຝຶກອົບຮົມຍົກລະດັບຄວາມຮູ້ວຽກງານກວດກາປະຈຳປີ 2026 ໄດ້ຈັດຂຶ້ນໃນວັນທີ 18 ສິງຫາ 2026 ໂດຍການເປັນປະທານຂອງສະຫາຍ ສາຄອນ ພົມມະລາດ ຄະນະປະຈຳພັກ, ປະທານກວດກາ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມກັບສຳມະນາກອນເຂົ້າຮ່ວມ. ໃນໂອກາດນີ້ ສະຫາຍ ສາຄອນ ພົມມະລາດ ໄດ້ກ່າວວ່າ ພັກໄດ້ຖືວຽກງານກວດກາເປັນວຽກງານສຳຄັນ ແລະ ເປັນອົງປະກອບໜຶ່ງທີ່ຂາດບໍ່ໄດ້ໃນການນຳພາຂອງພັກ. ການກວດກາແມ່ນກົນໄກທີ່ສຳຄັນໃນການຮັກສາລະບຽບວິໄນ, ຄວາມເຂັ້ມງວດຂອງພັກ, ປົກປ້ອງຫຼັກການຂອງພັກ, ປ້ອງກັນບໍ່ໃຫ້ຂໍ້ບົກຜ່ອງເລັກນ້ອຍຂະຫຍາຍເປັນບັນຫາໃຫຍ່ ແລະ ຊ່ວຍໃຫ້ການນຳພາຂອງພັກ ມີຄວາມຖືກຕ້ອງ, ຮັດກຸມ ແລະ ມີປະສິດທິຜົນ. ພ້ອມນັ້ນ, ການກວດກາແມ່ນການກວດຄົນ, ກວດວຽກ, ກວດລະບຽບ ແລະ ກວດຄວາມຮັບຜິດຊອບ. ແຕ່ສຳຄັນກວ່ານັ້ນ ແມ່ນການກວດເພື່ອສ້າງ, ເພື່ອແກ້ໄຂ, ເພື່ອປ້ອງກັນ ແລະ ເພື່ອໃຫ້ອົງການພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ສາມາດນຳພາພາລະກິດຂອງຕົນໃຫ້ບັນລຸຜົນ. ຈາກຄວາມໝາຍດັ່ງກ່າວ ຈຶ່ງເຫັນໄດ້ວ່າ ວຽກງານກວດກາບໍ່ແມ່ນແຕ່ເຮັດຕາມໜ້າທີ່, ຕາມຮູບການ ຫຼື ເຮັດເມື່ອມີບັນຫາເກີດຂຶ້ນແລ້ວເທົ່ານັ້ນ. ການກວດກາຕ້ອງມີລັກສະນະການປ້ອງກັນ, ຮູ້ຈັກຄົ້ນຫາຄວາມສ່ຽງ, ຊອກຫາຮາກເຫງົ້າຂອງບັນຫາ, ແຍກໃຫ້ໄດ້ວ່າ ອັນໃດແມ່ນເຫດ, ອັນໃດແມ່ນຜົນ, ອັນໃດແມ່ນຂໍ້ບົກຜ່ອງດ້ານລະບຽບວິໄນ ແລະ ອັນໃດແມ່ນຈຸດອ່ອນດ້ານການນຳພາ. ພ້ອມດຽວກັນ, ສະຫາຍ ສາຄອນ ພົມມະລາດ ໄດ້ເນັ້ນໃຫ້ສຳມະນາກອນຖືການຮຽນຄັ້ງນີ້ເປັນໜ້າທີ່ ແລະ ເປັນໂອກາດໃນການຍົກລະດັບຕົນເອງ, ຕັ້ງໃຈຮຽນ, ມີວິໄນ, ກົງຕໍ່ເວລາ, ກ້າຕັ້ງບັນຫາຖາມ ແລະ ກ້າແລກປ່ຽນ. ການຮຽນໃຫ້ເຂົ້າໃຈຫຼັກການຄວບຄູ່ກັບວິທີເຮັດວຽກ, ຮູ້ລະບຽບຢ່າງດຽວບໍ່ພໍ, ແຕ່ຕ້ອງຮູ້ວິທີນຳໄປໃຊ້ໃນການກວດກາຕົວຈິງ, ເອົາໃຈໃສ່ສຶກສາຄົ້ນຄວ້າບັນຫາການກວດກາໃນແງ່ຂອງການປ້ອງກັນ ແລະ ການສ້າງ, ຕ້ອງຊອກຫາບັນຫາເພື່ອແກ້ໄຂ, ຊອກຫາຈຸດອ່ອນເພື່ອປັບປຸງ ແລະ ຊອກຫາສາເຫດເພື່ອບໍ່ໃຫ້ບັນຫາເກີດຊ້ຳອີກ. ຝຶກຝົນຮັກສາຄຸນນະທຳ ຈັນຍາບັນຂອງຜູ້ເຮັດວຽກກວດກາຢ່າງເຂັ້ມງວດ, ເປັນຕົ້ນແມ່ນຄວາມຊື່ສັດ, ຄວາມໂປ່ງໃສ, ຄວາມເປັນແບບຢ່າງທີ່ດີຂອງພະນັກງານກວດກາ. ຮຽກຮ້ອງເຖິງສຳມະນາກອນຈົ່ງສຶກສາຮຽນຮູ້ຈາກການຝຶກອົບຮົມຄັ້ງນີ້ ເພື່ອແນໃສ່ການປັບປຸງແບບແຜນວິທີການ ແລະ ຄຸນນະພາບການກວດກາໃນການຈັດຕັ້ງຂອງຕົນ ໃຫ້ມີການຫັນປ່ຽນເປັນຮູບປະທຳ. ທ່ານຜູ້ຊົມ, ໃນລະຫວ່າງວັນທີ 14 ຫາ 15 ສິງຫາ 2026 ພະແນກຄຸ້ມຄອງລາຄາສິນຄ້າ ແລະ ບໍລິການ ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກິດຈະກຳພາຍໃຕ້ໂຄງການລາຄາອຸ່ນໃຈ, ເຊິ່ງພາຍໃນງານໄດ້ນຳເອົາອຸປະກອນການຮຽນ, ເຄື່ອງແບບນັກຮຽນ ແລະ ສິນຄ້າປະເພດເຄື່ອງອຸປະໂພກບໍລິໂພກອື່ນໆ ມາຈຳໜ່າຍຢູ່ໃນລາຄານະໂຍບາຍ. ກິດຈະກຳຈຳໜ່າຍສິນຄ້າພາຍໃຕ້ໂຄງການລາຄາອຸ່ນໃຈ ຈັດຂຶ້ນຢູ່ຂ້າງປະຕູໄຊ ນະຄອນຫຼວງວຽງຈັນ. ພາຍໃນງານຄັ້ງນີ້ໄດ້ນຳເອົາສິນຄ້າປະເພດອຸປະກອນການຮຽນ ຄື ປຶ້ມແບບຮຽນ, ປຶ້ມຂຽນ, ບິກ, ສໍດຳ, ຢາງລຶບ, ໄມ້ບັນທັດ, ເຄື່ອງແບບນັກຮຽນ ແລະ ສິນຄ້າປະເພດເຄື່ອງອຸປະໂພກບໍລິໂພກ ຄື ໝີ່ສຳເລັດຮູບ, ແປ້ງນົວ, ນ້ຳປາ, ສະອິ້ວ ແລະ ອື່ນໆ ມາຈຳໜ່າຍໃນລາຄານະໂຍບາຍ ພາຍໃຕ້ໂຄງການລາຄາອຸ່ນໃຈ ຫຼື ລາຄາຫຼຸດທ້ອງຕະຫຼາດ. ງານໃນຄັ້ງນີ້ມີພໍ່ແມ່ຜູ້ປົກຄອງ, ນ້ອງນັກຮຽນ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ໄດ້ເຂົ້າມາຊື້ຂາຍເປັນຈຳນວນຫຼວງຫຼາຍ ແລະ ມີບັນຍາກາດທີ່ຟົດຟື້ນ. ງານກິດຈະກຳດັ່ງກ່າວໂຕນີ້ເນາະ ແມ່ນເຮົາຈັດພາຍໃຕ້ໂຄງການລາຄາອຸ່ນໃຈ ທີ່ວ່າເປັນໂຄງການລິເລີ່ມເນາະ ຂອງກົມການຄ້າພາຍໃນ ຫຼືວ່າຂອງກະຊວງອຸດສາຫະກຳການຄ້າເຮົາເນາະ ເຊິ່ງຈຸດປະສົງໃນການຈັດໂຕນີ້ແມ່ນຢາກເພື່ອແບ່ງເບົາພາລະຄ່າໃຊ້ຈ່າຍຂອງພໍ່ແມ່ພີ່ນ້ອງເນາະ ໃນເລື່ອງການຊື້ເຄື່ອງອຸປະກອນສຶກສາເນາະ ໃນສົກຮຽນໃໝ່ທີ່ຈະເປີດມານີ້ຫັ້ນ. ເຊິ່ງຢູ່ໃນງານກໍຈະມີບັນດາຮ້ານຄ້າຕ່າງໆເນາະ ທີ່ເອົາບັນດາອຸປະກອນການສຶກສາບໍ ມີເຄື່ອງນັກຮຽນບໍ ມີເກີບ ມີກະເປົາ ລວມທັງອຸປະກອນໄອທີເນາະ ແລະ ນອກນັ້ນກໍຍັງມີພວກສິນຄ້າອຸປະໂພກບໍລິໂພກບາງຈຳນວນເນາະ ແລະ ນອກນັ້ນເຮົາຍັງມີຈຸດບໍລິຈາກ ເຂົາເອີ້ນວ່າສົ່ງຕໍ່ເຄື່ອງມືສອງໃຫ້ນ້ອງໆ ຢູ່ເຂດຫ່າງໄກສອກຫຼີກ. ການຈັດກິດຈະກຳໃນຄັ້ງນີ້ ເພື່ອຊ່ວຍແບ່ງເບົາຄ່າໃຊ້ຈ່າຍຂອງພໍ່ແມ່ປະຊາຊົນ ແລະ ຄອບຄົວຜູ້ທີ່ມີລາຍຮັບຕ່ຳ ປານກາງ ໃຫ້ສາມາດຊື້ອຸປະກອນການສຶກສາ, ເຄື່ອງແບບນັກຮຽນ ແລະ ສິນຄ້າອຸປະໂພກບໍລິໂພກທີ່ມີຄຸນນະພາບ, ໄດ້ມາດຕະຖານ ໃນລາຄາທີ່ເປັນທຳ, ສ້າງກົນໄກການແຈກຢາຍສິນຄ້າການສຶກສາໃຫ້ທົ່ວເຖິງ ແລະ ສ້າງຄວາມສົມດຸນລະຫວ່າງການຕອບສະໜອງ ແລະ ຄວາມຕ້ອງການໃນທ້ອງຕະຫຼາດ, ບໍ່ໃຫ້ເກີດການຂາດແຄນສິນຄ້າ, ທັງເປັນສ່ວນໜຶ່ງໃນການຊຸກຍູ້ໃຫ້ເດັກນ້ອຍ ກໍຄືເຍົາວະຊົນຂອງຊາດ ໄດ້ມີອຸປະກອນການຮຽນທີ່ພຽງພໍ, ຫຼຸດຜ່ອນອັດຕາການປະລະການຮຽນ ຍ້ອນຄວາມຫຍຸ້ງຍາກທາງດ້ານການເງິນ. ຄຽງຄູ່ກັນນັ້ນ, ເປັນການສົ່ງເສີມການຮ່ວມມື ແລະ ສ້າງການພົວພັນລະຫວ່າງພາກລັດ ແລະ ຜູ້ປະກອບການໃຫ້ແໜ້ນແຟ້ນຂຶ້ນຕື່ມ. ສະມາຄົມຫັດຖະກຳລາວໄດ້ຈັດງານບັນເລງປຽນໂນສຸດພິເສດຂຶ້ນ ໃນຕອນຄ່ຳຂອງວັນທີ 8 ສິງຫາ 2026 ຢູ່ທີ່ຕຳໜັກຜ້າໄໝລາວບູຮານ. ສະມາຄົມຫັດຖະກຳລາວຈັດງານບັນເລງປຽນໂນສຸດພິເສດຂຶ້ນ ໃນຕອນຄ່ຳວັນທີ 8 ສິງຫາ 2026 ທີ່ຕຳໜັກຜ້າໄໝລາວບູຮານ ບ້ານຊຽງຍືນ ນະຄອນຫຼວງວຽງຈັນ, ໂດຍມີນັກປຽນໂນຊາວລາວທີ່ອາໄສຢູ່ໃນປະເທດສະວິດເຊີແລນ ມາບັນເລງເພງປະສານສຽງ ຮ່ວມກັບນັກຮ້ອງ ແລະ ນັກດົນຕີຊາວລາວ. ໃນໂອກາດພິເສດນີ້, ນັກປຽນໂນ ດາລານີ ສີສົມໝາຍ ກໍໄດ້ບັນເລງເພງລາວເດີມຮ່ວມກັບສິລະປິນລາວ, ໂດຍມີທ່ານນາງ ນັດຕະວະດີ ພວງສຸວັນ ນັກຮ້ອງໂອເປຣາຈາກ The Pianist ເປັນຜູ້ຂັບຮ້ອງສຽງເພງລາວ ແລະ ເພງສາກົນ ແລະ ທ່ານ ພຸດປະສິດ ສະແໝນບົດ ອາຈານສອນດົນຕີໂຮງຮຽນສິລະປະດົນຕີແຫ່ງຊາດລາວ ທີ່ໄດ້ນຳເອົາເຄື່ອງດົນຕີພື້ນເມືອງລາວ ແຄນ ແລະ ຂີມ ມານຳສະເໜີ, ໂດຍທັງສາມທ່ານໄດ້ສົ່ງມອບປະສົບການທາງດ້ານດົນຕີສຸດພິເສດ ເພື່ອສະເຫຼີມສະຫຼອງມໍລະດົກທາງວັດທະນະທຳອັນອຸດົມສົມບູນຂອງລາວ ແລະ ການປະສົມປະສານກັນຢ່າງລົງຕົວລະຫວ່າງດົນຕີພື້ນເມືອງ ແລະ ປຽນໂນຄລາສສິກ. ມື້ນີ້ເນາະ ພວກເຮົາຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຖືກຮັບເຊີນມາຫຼິ້ນດົນຕີ ປະກອບສ່ວນໃນງານກິດຈະກຳຂອງຕຳໜັກຜ້າໄໝລາວເນາະ. ພວກເຮົາທັງສາມນີ້ແມ່ນວ່າເປັນອາຈານສອນຢູ່ວິທະຍາໄລສິລະປະສຶກສາເນາະ ແລະ ນ້ອງນັດທະວະດີນີ້ກະເປັນນັກຮ້ອງປະຈຳຢູ່ວົງດົນຕີອໍເກສຕາ The Pianist ວຽງຈັນເນາະ. ອາຈານພຸດປະສິດນີ້ກະຍັງສອນຢູ່ນຳຂ້າພະເຈົ້າຄືກັນເນາະ. ແລ້ວກະມື້ນີ້ນີ້ ນອກຈາກພວກເຮົາທັງສາມແລ້ວ ກະຍັງມີນ້ອງດາລານີ ເປັນສິລະປິນ ເປັນນັກປຽນໂນເນາະ ເປັນຄົນເຊື້ອຊາດລາວ ສັນຊາດສະວິດ ທີ່ວ່າເພິ່ນໄດ້ມາປະກອບສ່ວນຫຼິ້ນນຳໃນມື້ນີ້. ເຊິ່ງມື້ນີ້ກະໄດ້ມາຮ່ວມປະກອບສ່ວນຢູ່ຕຳໜັກຜ້າໄໝລາວ ຮູ້ສຶກດີໃຈຫຼາຍ ໄດ້ຮ່ວມຮ້ອງເພງຮ່ວມກັບນັກປຽນໂນມາແຕ່ສະວິດເຊີແລນ ເຊິ່ງເປັນຄົນລາວທີ່ມີເຊື້ອສາຍລາວ ສັນຊາດສະວິດເຊີແລນ ກະຮູ້ສຶກເປັນກຽດຫຼາຍ. ມີການສະແດງທັງໝົດຫຼາຍລາຍການ ແຕ່ວ່າມີບັນເລງປຽນໂນ ບັນເລງເຄື່ອງດົນຕີລາວພື້ນເມືອງ ແລ້ວກະມີຮ້ອງຂອງຂ້າພະເຈົ້າຫັ້ນມີທັງໝົດສີ່ເພງ ເປັນເພງລາວສອງເພງ ເພງຕ່າງປະເທດອີກສອງເພງ. ຈັ່ງໃດກະເປັນກຳລັງໃຈໃຫ້ແດ່ເດີ້. ງານບັນເລງປຽນໂນສຸດພິເສດຄັ້ງນີ້ ຈັດຂຶ້ນທ່າມກາງບັນຍາກາດແບບຄລາສສິກ ເຂົ້າກັບສະຖານທີ່ຈັດງານຕຳໜັກຜ້າໄໝບູຮານລາວ ທີ່ຮວບຮວມຜ້າໄໝບູຮານ, ແຜ່ນແພຫາຍາກ, ແຜ່ນແພລວດລາຍຈາກຊົນເຜົ່າຕ່າງໆໃນລາວ ທີ່ສືບທອດມໍລະດົກພູມປັນຍາຈາກບັນພະບຸລຸດ, ໂດຍມີມວນຊົນພາຍໃນ ແລະ ຄົນຕ່າງປະເທດທີ່ມີຄວາມມັກຮັກວັດທະນະທຳ, ດົນຕີ ແລະ ການແລກປ່ຽນສິລະປະເຂົ້າຮ່ວມຊົມຫຼາຍພໍສົມຄວນ. ທ່ານຜູ້ຊົມ, ຈາກນີ້ໄປຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.